ສາວສຸກກະຊິຕອບ ຈັກຊິທັນບໍ່ເນາະທຸກຄົນ. ສະບາຍດີທຸກຄົນ, ມື້ນີ້ສາວສຸກກະຊິເຮັດຊີມື ຊິໄປຊ່ອນປາກະຍອງທຸກຄົນ. ໃຜຢາກຮູ້ກະຝາກຕິດຕາມສາວສຸກເດີວ່າປາກະຍອງເປັນແນວໃດທຸກຄົນ. ກະມີຫຼາຍຄົນມາຖາມ ປາກະຍອງແມ່ນໃຫຍ່ບໍ່? ບໍ່ແມ່ນໃຫຍ່ເດີ, ມັນຄືດິນຊາຍທຸກຄົນ ປະມານເສັ້ນຜົມນີ້ແຫຼະ ແບບນັ້ນທຸກຄົນ. ບໍ່ໄດ້ໃຫຍ່ເດີ ປາກະຍອງມັນນ້ອຍທຸກຄົນ. ມາເບິ່ງນຳກັນເດີ. ຕອນນີ້ເຮົາກໍຊິງຽບ ເຮັດສະໜຸກເດີ. ມັນຈະເປັນແນວໃດ ໃຜຢາກຮູ້ຝາກຕິດຕາມເດີ. ທຸກຄົນ ຕອນນີ້ສາວສຸກກໍໃສ່ເສື້ອຍາວໆອີກແລ້ວທຸກຄົນ ເພາະວ່າມື້ນີ້ແດດມາກ. ສາວສຸກກໍເຮັດຍັງບໍ່ທັນແລ້ວທຸກຄົນ. ເຈັບມື. ເອົາ ທຸກຄົນ ຕອນນີ້ສາວສຸກກໍຊິງຽບແລ້ວເດີທຸກຄົນ. ຫຼັງຈາກອັນນັ້ນລະ ສາວສຸກກໍຊິຕໍ່ ສາວສຸກກໍຊິເອົາສະໜູທຸກຄົນ. ຈັກຊິທັນບໍ່ເນາະທຸກຄົນ. ສາວສຸກໄປຊ່ອນມື້ນີ້ ຖ້າບໍ່ທັນມື້ອື່ນອີກເດີ ສາວສຸກກໍພາ FC ທຸກຄົນເບິ່ງນຳກັນ. ນີ້ສາວສຸກກໍເມື່ອຍທຸກຄົນ ມືຈົນກະເບິ່ງແດງໝົດເລີຍທຸກຄົນ ຈັບລິບທຸກຄົນ. ໂອ້ຍ ເກັບຊິບາດມືທຸກຄົນ ເຮັດແບບນີ້ເລີຍເດ້ ເຮັດແບບງ່າຍໆ. ສາວສຸກກໍບໍ່ເປັນຄືກັນ ແຕ່ບໍ່ມີໃຜຊິເຮັດໃຫ້ ກໍຈຳເປັນ ຖ້າບໍ່ເຮັດກະບໍ່ມີສະໜູຊິໄປຊ່ອນປາກະຍອງທຸກຄົນ. ຊ່ວງນີ້ກະຊິໃກ້ຊິຮອດເດືອນ 3 ແລ້ວທຸກຄົນ. ປາກະຍອງມັນອອກຫຼາຍທຸກຄົນ. ມີຫຼາຍຄົນໄປຊ່ອນບ້ານສາວສຸກ ປາກະຍອງຫຼາຍ ແຕ່ສາວສຸກກະບໍ່ມີສະໜູ ຊິໄປຊ່ອນແນວໃດທຸກຄົນ ກໍເລີຍສາວສຸກຈຳເປັນເຮັດເອງ. ນີ້ທຸກຄົນ ເຮັດແລ້ວເດີ ແຕ່ສາວສຸກຍັງບໍ່ທັນຕໍ່ວ່າມັນຊິງາມບໍ່ງາມ ຊິບໍ່ຮູ້ກັນທຸກຄົນ ແຕ່ມາເບິ່ງນຳກັນເດີ ຫຼັງຈາກແລ້ວທຸກຄົນ ມັນຈະເປັນແນວໃດ. ຈັກແຫຼະ ຫຼັງຈາກນັ້ນທຸກຄົນ ຈາກນັ້ນກະເຮົາກະມາຫຍັບຕົວນີ້ອີກທຸກຄົນ. ນີ້ເລີຍທຸກຄົນ. ຖ້າຜູ້ໃດບໍ່ຮູ້ທຸກຄົນ ກໍເບິ່ງຄລິບນີ້ຈົບເດີ. ບໍ່ແມ່ນງ່າຍເດ້ ເຮົາເຮັດສະໂນແບບນີ້ລຳບາກອີ່ຫຼີທຸກຄົນ. ເຮົາຊິໃຫ້ມັນງາມ ຕ້ອງແມ່ນແບບນັ້ນ. ແຕ່ແມ່ສາວສຸກກໍຍັງບໍ່ຮູ້ທຸກຄົນ. ຂ້ອຍໃຫ້ແມ່ຂ້ອຍເຮັດ ແຕ່ແມ່ຂ້ອຍບອກວ່າ ຂ້ອຍກໍບໍ່ເປັນຄືກັນ ເຈົ້າເຮັດເອງໂລດ ເຈົ້າຮູ້. ຂ້ອຍກໍບໍ່ຮູ້ຄືກັນ ແຕ່ຈຳເປັນ ບໍ່ມີສະໂນ ຈຳເປັນເຮັດແຫຼະ ເຮັດແບບໃດກໍໄດ້ ແຕ່ມັນໃຫ້ມັນງາມ. ຖ້າບໍ່ງາມມັນກະ ໂອ້ຍ ບໍ່ໄດ້ທຸກຄົນ ເຮົາໄປສອນເຮົາບໍ່ໄດ້ເລີຍ ເພາະມັນສັ້ນນະທຸກຄົນ ມັນເລັກໆນ້ອຍໆ ປະມານເສັ້ນຜົມນີ້ແຫຼະ. ປາກະຍອງ ມີຫຼາຍຄົນວ່າ ປາກະຍອງໃຫຍ່ບໍ? ບໍ່ໄດ້ໃຫຍ່ເດີ. ຕອນນີ້ສາວສຸກກໍເຮັດສະໂນແລ້ວທຸກຄົນ ຖ້າຜູ້ໃດຢາກຮູ້ສະໂນສຸກແບບໃດກໍຝາກຕິດຕາມສາວສຸກ ຝາກກົດໄລກົດແຊເດີ. ຕອນນີ້ສາວສຸກກະເມື່ອຍທຸກຄົນ ທຸກຄົນ ຕອນນີ້ສາວສຸກກະເມື່ອຍຫຼາຍທຸກຄົນ ເຮັດສະໂນຫຍັງ ແຕ່ສາວສຸກບໍ່ໃຫ້ທຸກຄົນ FC ເບິ່ງເດີ. ຖ້າຜູ້ໃດຢາກເຫັນສະໂນສາວສຸກວ່າເປັນແບບໃດ ສາວສຸກກະຊິໃຫ້ທຸກຄົນມາເບິ່ງນຳກັນເດີຈ້າ. ເບິ່ງໃນການຕອນແລງທຸກຄົນ ເປັນເຮືອນສາວສຸກເດີທຸກຄົນ ປະມານສ່ຳນີ້ແຫຼະ ບໍ່ມີຫຍັງຫຼາຍ. ບັນຍາກາດຕອນແລງທຸກຄົນ ມີຫຼາຍຄົນ. ນີ້ກໍເປັນບ້ານສາວສຸກປະມານສ່ຳນີ້ທຸກຄົນ ບາງຄົນກໍມີເຮືອນໃຫຍ່ ບາງຄົນກໍມີເຮືອນນ້ອຍ. ນີ້ກໍເປັນແບ້ທຸກຄົນ ແບ້ສາວສຸກເອງທຸກຄົນ. ຢູ່ພຸ້ນກໍຄືສວນຜັກສາວສຸກເອງທຸກຄົນ. ມາເບິ່ງນຳກັນວ່າຜັກສາວສຸກມັນເປັນແນວໃດທຸກຄົນ. ທຸກຄົນ ກໍຄືສວນຜັກສາວສຸກເດີທຸກຄົນ ທີ່ສາວສຸກປູກ ແຕ່ດົນແລ້ວທຸກຄົນ ແຕ່ມາເບິ່ງນຳກັນ ສາວສຸກກະດົນ. ສະຫວັດດີຄ່ະ FC ມາເບິ່ງຜັກສາວສຸກເບິ່ງທຸກຄົນ ມັນໃຫຍ່ແລ້ວທຸກຄົນ. ນີ້ເຫັນບໍ່ທຸກຄົນ ໃຫຍ່ອີ່ຫຼີເດ້ຜັກສາວສຸກ. ໂອ້ ໂຄດງາມເລີຍທຸກຄົນ. ອັນນີ້ກໍຄືຜັກບົ່ວ ຜັກບົ່ວ ໝາກແຕງເຮົາ ຕົ້ນໝາກແຕງທຸກຄົນ ເຮົາປູກເອງທຸກຄົນ ມັນສ່ຳນີ້ແຫຼະ. ອັນນີ້ກໍເປັນຜັກບົ່ວເດີທຸກຄົນ ງາມຄືກັນທຸກຄົນ ແຕ່ບໍ່ຫຼາຍ ສາວສຸກປູກ. ນີ້ ໂອ້ ໂຄດງາມອີ່ຫຼີທຸກຄົນ. ມີຫຼາຍຄົນວ່າ ໂອ້ ສາວສຸກເຮັດສວນຜັກເກັ່ງເນາະ ຜັກກະງາມງາມ. ໂອ້ ມັນກະງາມອີ່ຫຼີທຸກຄົນ ຜັກສາວສຸກເບິ່ງນະ. ອັນນີ້ກະສາວສຸກກະ ຜັກຫອມສາວສຸກຕາຍໝົດໄປແລ້ວທຸກຄົນ. ກະຄືວ່າຈັກຜູ້ໃດເອົາ ຄືເປັນແບບນີ້ເລີຍທຸກຄົນ. ຖ້າມືເຮົາບໍ່ດີ ກະເຮົາເກັບບໍ່ໄດ້ຜັກ ເພາະວ່າເຮົາເກັບມັນກະຕາຍ. ສາວສຸກເຫັນຄັ້ງແລກທຸກຄົນ ຈັກຜູ້ໃດກະເອົາ ກະຈົນຕາຍໝົດຜັກສາວສຸກນະ. ສາວສຸກເກັບປູກກະບໍ່ເຄີຍເຫັນແບບນີ້ເລີຍທຸກຄົນ. ຫຼັງຈາກອັນນັ້ນກະຕາຍໝົດໄປແລ້ວເລີຍທຸກຄົນ ຜັກຫອມສາວສຸກ. ໂອ້ ສາວສຸກງຶດເລີຍທຸກຄົນ ວ່າຊິເປັນແນວໃດເນາະ ຜັກແບບນີ້ກະມີເນາະ ເພາະວ່າມັນໂຄດຫຼາຍເລີຍທຸກຄົນ. ແຕ່ກະມີຄົນມາເອົາຜັກສາວສຸກນະ ມືມັນບໍ່ດີ ກະເລີຍວ່າຜັກສາວສຸກມັນກະຕາຍເລີຍທຸກຄົນ. ໂອ້ ສະຫຼັດທຸກຄົນ ງາມ ໂຄດງາມເລີຍທຸກຄົນ ເຮົາກິນກະແຊບເດ້. ນີ້ເຫັນບໍ່ ໂຄດໃຫຍ່ເລີຍທຸກຄົນ. ປ້າ ງາມອີ່ຫຼີທຸກຄົນ. ທຸກຄົນ ຕອນນີ້ກະສາວສຸກກະມາຮອດຜັກສາວສຸກແລ້ວທຸກຄົນ. ເບິ່ງ ເອົາທຸກຄົນມາເບິ່ງນຳກັນ. ຕອນນີ້ບັນຍາກາດຕອນແລງທຸກຄົນ ສາວສຸກກະມາຮອດຜັກເດີ. ມາຊ່ອຍຫົດຜັກສາວສຸກນຳກັນເດີທຸກຄົນ. ຕອນນີ້ສາວສຸກກໍຫົດຜັກແລ້ວເດີ. ເບິ່ງຜັກສາວສຸກນະ. ໂອ້ ທຸກຄົນ ໂຄດງາມອີ່ຫຼີເດ້. ປ້າດ ຈາກເຮົາຫົດແລ້ວມັນກໍໂຄດງາມທຸກຄົນ. ນີ້ ປະມານນີ້ແຫຼະທຸກຄົນ. ທຸກຄົນ ບັນຍາກາດຕອນແລງມ່ວນຫຼາຍທຸກຄົນ. ໂອ້ ທຸກຄົນ. ເຮືອນໃຫຍ່ໆ ເຮືອນແປນເລີຍທຸກຄົນ. ບໍ່ຄືສາວສຸກເລີຍທຸກຄົນ ມີແຕ່ເຮືອນນ້ອຍທຸກຄົນ. ແຕ່ກະສ່ຳເຮືອນເຮົາແຫຼະ ເຮົາກໍຍັງຢູ່ໄດ້ທຸກຄົນ. ຖ້າເຫັນຜູ້ໃດເຫັນຄລິບນີ້ແລ້ວກໍຝາກກົດໄລ ກົດແຊ ຝາກຕິດຕາມສຸກແດ່ເດີ. ຝາກກຳລັງໃຈໃຫ້ສຸກແດ່ທຸກຄົນ. ສາວສຸກກໍບໍ່ມີຫຍັງຫຼາຍເລີຍທຸກຄົນ. ເຮືອນກໍນ້ອຍ ແຕ່ກະແຕ່ເຮົາເກີດມາກະເຮົາເປັນຄົນຈົນແບບນີ້ ເຮົາກໍຍັງຢູ່ໄດ້ທຸກຄົນ. ຖ້າບາງຄົນກະເກີດມາກໍເປັນຄົນລວຍ ສຸດທ້າຍກໍເປັນຄົນຈົນ ກໍຢູ່ບໍ່ໄດ້ແລ້ວທຸກຄົນ. ເພາະວ່າຕັ້ງແຕ່ເຂົາເກີດມາກໍເຂົາເປັນຄົນລວຍ. ເຮົາແຕ່ເກີດມາເຮົາກໍບໍ່ເຄີຍເຫັນເຮືອນໃຫຍ່ໆຄືຄົນອື່ນທຸກຄົນ. ກໍເຫັນເຮືອນນ້ອຍໆແບບນີ້ກໍເລີຍຢູ່ໄດ້ທຸກຄົນ. ແຕ່ກະເຮົາບໍ່ໄດ້ກ່ຽວເຮືອນ ຖ້າເຮົາຕັ້ງໃຈເຮັດອີ່ຫຍັງ ເຮົາກໍສູ້ໄດ້ທຸກຄົນ. ເຮົາກໍຕ້ອງເຊື່ອວ່າຕົວເອງຕ້ອງໄດ້ແນ່ນອນ. ແຕ່ຖ້າເຮົາບໍ່ໄດ້ ເຮົາກໍເຮັດຄືຄົນອື່ນ ແຕ່ເຮົາກໍບໍ່ໄດ້. ແຕ່ວ່າອັນນັ້ນກໍຄືວາສະໜາເຮົາບໍ່ເຖິງທຸກຄົນ. ແຕ່ເຮົາກໍ ເຮົາເກີດມາ ເຮົາກໍໃຫຍ່ ເຮົາກໍໂຕປານນີ້ແລ້ວ ເຮົາກໍເຮັດວຽກໄດ້ ເຮົາຊ່ອຍພໍ່ແມ່ໄດ້ທຸກຄົນ. ຕັ້ງເຮົານ້ອຍໆ ກໍເຮົາຊ່ອຍພໍ່ແມ່ບໍ່ໄດ້ ກໍຄືພໍ່ແມ່ແຫຼະເຮັດວຽກເຮັດງານມາຊ່ອຍເຮົາ ລ້ຽງເຮົາ ກະໄດ້ຫຍັງກໍຕ້ອງໃຫ້ເຮົາ. ແຕ່ເຮົາໃຫຍ່ແລ້ວ ເຮົາກໍບໍ່ມີອີ່ຫຍັງຊິໃຫ້ພໍ່ແມ່ທຸກຄົນ. ເຮົາບໍ່ມີອີ່ຫຍັງຊິຕອບແທນພໍ່ແມ່ ເພາະວ່າເຮົາເຮັດອີ່ຫຍັງບໍ່ໄດ້ ກະເຮົາກະພະຍາຍາມເຮັດແຫຼະທຸກຄົນ. ຖ້າເຮົາເຮັດໄດ້ ເຮົາເຊື່ອວ່າ ຖ້າເຮົາຕັ້ງໃຈເຮັດ ເຮົາເຊື່ອວ່າເຮົາຊິຕ້ອງໄດ້ແນ່ນອນຄືຄົນອື່ນ ຄືເຂົາແຫຼະທຸກຄົນ. ແຕ່ຕອນນີ້ເຮົາກໍເປັນຄົນຈົນ ເຮົາກະເລືອກບໍ່ໄດ້ແລ້ວທຸກຄົນ ເພາະວ່າເຮົາເປັນຄົນຈົນ ເຮົາກໍເກີດມາເປັນແບບນີ້ທຸກຄົນ ເຮົາກໍຍັງຢູ່ໄດ້ເດ້. ຖ້າເຮົາເປັນຄົນລວຍ ເຮົາກໍຢູ່ບໍ່ໄດ້ຄືເຂົາຄືກັນ ແຕ່ເຮົາເປັນຄົນຈົນ ແຕ່ເຮົາເກີດມາເຮົາເປັນຄົນຈົນ ເຮົາກໍບໍ່ຄິດອີ່ຫຍັງຫຼາຍທຸກຄົນ ຈັກຊິເວົ້າແນວໃດທຸກຄົນ ເພາະວ່າເຮົາກະບໍ່ມີຫຍັງຫຼາຍ ແຕ່ພໍ່ແມ່ສາວສຸກກະເຮັດອີ່ຫຍັງບໍ່ໄດ້ທຸກຄົນ ເພາະວ່າພໍ່ແມ່ສາວສຸກກະຫາເງິນບໍ່ເກັ່ງທຸກຄົນ ກໍເລີຍວ່າບໍ່ມີຫຍັງຫຼາຍຄືຄົນອື່ນນະທຸກຄົນ. ກະຄືສວນຜັກ ສວນເຮົາປູກໝາກຖົ່ວແຮ່ ໝາກກ້ວຍທຸກຄົນ ໝາກອ້ອຍ ຫຼື ໝາກຫຸ່ງ ຫຼາຍໆເລີຍທຸກຄົນ. ຕົ້ນໝາກກ້ວຍ ຕົ້ນໝາກຫຸ່ງ ຕົ້ນໝາກຖົ່ວແຮ່ທຸກຄົນ ຫຼາຍໆ ຕົ້ນໝາກເຂືອ ເກືອທຸກຄົນ ຫຼືວ່າໝາກເຜັດ ໝາກນັດທຸກຄົນ ຫຼາຍໆເລີຍທຸກຄົນ. ຢູ່ນີ້ມີຫຼາຍປະເພດ ແຕ່ຍາມຊ່ວງນີ້ກໍບໍ່ງາມທຸກຄົນ ມັນກໍຊິແວັດແລ້ວທຸກຄົນ. ເບິ່ງເອົາທຸກຄົນ ຕອນນີ້ສາວສຸກກໍຊິປິດຄລິບສ່ຳນີ້ກ່ອນທຸກຄົນ. ຜູ້ໃດຢາກຮູ້ ຜູ້ໃດຢາກເຫັນສະໜຸ່ງນ້ອຍສາວສຸກກໍເມັ້ນບອກ ຝາກກົດໄລກົດແຊ ຝາກຕິດຕາມສຸກເດີ ຝາກກຳລັງໃຈໃຫ້ສຸກເຮັດຄລິບຕໍ່ໄປທຸກຄົນ. ຂອບໃຈ ສະບາຍດີ ບາຍບາຍ.